ຂ້າພະເຈົ້າຕາງໜ້າໃຫ້ແກ່ຄະນະພັກຄະນະນຳຂອງກະຊວງພາຍໃນ ໄດ້ຮັບການມອບໝາຍ. ໃນທ້າຍອາທິດທີ່ຜ່ານມາ ຢູ່ທີ່ກະຊວງພາຍໃນ, ທ່ານ ວິໄຊ ພັນດານຸວົງ ລັດຖະມົນຕີຊ່ວຍວ່າການກະຊວງພາຍໃນ ໄດ້ຖະແຫຼງຂ່າວຕໍ່ສື່ມວນຊົນທຸກຂະແໜງການ ກ່ຽວກັບການຍຸຕິການສອບເສັງເຂົ້າລັດຖະກອນພາກຄວາມຮູ້ທົ່ວໄປ ພາຍຫຼັງໄດ້ມີການປະຕິບັດມາ 2 ປີ. ເຫດຜົນທີ່ກະຊວງພາຍໃນຢຸດການສອບເສັງລັດຖະກອນພາກຄວາມຮູ້ທົ່ວໄປນີ້ ໂດຍປະຕິບັດຕາມແຈ້ງການເລກທີ 412/ຫລບ ກສວ ລົງວັນທີ 10 ມີນາ ປີ 2015 ຂອງຫ້ອງວ່າການລັດຖະບານ ກ່ຽວກັບການເພີ່ມທະວີຄວາມຮັບຜິດຊອບໃຫ້ອົງການຄຸ້ມຄອງລັດຖະກອນແຕ່ລະຂັ້ນໃຫ້ຫຼາຍຂຶ້ນ ເພື່ອເຮັດໃຫ້ການສອບເສັງຄັດເລືອກ ແລະ ບັນຈຸລັດຖະກອນໃໝ່ບໍ່ຜ່ານຫຼາຍຂັ້ນຕອນ, ຫຼາຍຂອດ, ປະຢັດເວລາ ແລະ ງົບປະມານໃນການຈັດຕັ້ງປະຕິບັດຕົວຈິງ ແລະ ໃຫ້ກະຊວງພາຍໃນເພີ່ມບົດບາດຄຸ້ມຄອງມະຫາພາກ ກ່ຽວກັບການຄຸ້ມຄອງລັດຖະກອນເປັນຕົ້ນຕໍ ດ້ວຍການຊຸກຍູ້, ຕິດຕາມ ແລະ ກວດກາບັນດາກະຊວງ, ອົງການສູນກາງ ແລະ ທ້ອງຖິ່ນ ກ່ຽວກັບການຈັດຕັ້ງປະຕິບັດດຳລັດເລກທີ 82/ນຍ ລົງວັນທີ 19 ພຶດສະພາ ປີ 2003 ວ່າດ້ວຍລະບຽບລັດຖະກອນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລະບຽບການຕ່າງໆ ກ່ຽວກັບການຄຸ້ມຄອງລັດຖະກອນໃຫ້ຫັນສູ່ຄຸນນະພາບຫຼາຍຂຶ້ນ ນັບແຕ່ປີ 2015 ຫາປີ 2016. ກະຊວງພາຍໃນໄດ້ສ້າງນິຕິກຳ, ລະບຽບ, ເອກະສານຄູ່ມື, ມາດຕະການ ແລະ ວາງແຜນການລວມກ່ຽວກັບການບັນຈຸລັດຖະກອນໃໝ່, ພ້ອມທັງຈັດຕັ້ງເຜີຍແຜ່ຄວາມຮູ້ ແລະ ຄວາມເຂົ້າໃຈ ເພື່ອເປັນບ່ອນອີງໃຫ້ແກ່ບັນດາກະຊວງ, ອົງການ ແລະ ທ້ອງຖິ່ນນຳໄປຜັນຂະຫຍາຍ, ຈັດຕັ້ງປະຕິບັດຕົວຈິງໃນແຕ່ລະສົກງົບປະມານຢ່າງມີປະສິດທິພາບ, ຊຸກຍູ້ຕິດຕາມກວດກາການຈັດຕັ້ງປະຕິບັດສອບເສັງການບັນຈຸລັດຖະກອນຂອງບັນດາກະຊວງ, ອົງການຂັ້ນສູນກາງ ແລະ ທ້ອງຖິ່ນ ໃນແຕ່ລະສົກງົບປະມານໃຫ້ມີຄຸນນະພາບ. ປະສານສົມທົບ ແລະ ຊຸກຍູ້ບັນດາກະຊວງ, ອົງການຂັ້ນສູນກາງ ແລະ ທ້ອງຖິ່ນ ຄົ້ນຄວ້າປັບປຸງກົນໄກລະບົບການສອບເສັງ ເພື່ອຫັນເປັນທັນສະໄໝ, ຮັບປະກັນໄດ້ຄວາມສະເໝີພາບ, ໂປ່ງໃສ ແລະ ມີຄວາມຍຸຕິທຳ. ຕາມຄຳແນະນຳສະບັບນີ້ ກະຊວງພາຍໃນນີ້ເອົາໃຈໃສ່ເຮັດຫຍັງເນາະ ໃນຕອນນັ້ນ? ບັນຫາທີໜຶ່ງ ກະຊວງພາຍໃນກ່ຽວກັບການສອບເສັງ ຕ້ອງສ້າງນິຕິກຳ, ລະບຽບການ, ເອກະສານຄູ່ມື, ມາດຕະຖານ ແລະ ວາງແຜນກ່ຽວກັບການບັນຈຸເຂົ້າລັດຖະກອນໃໝ່, ພ້ອມຈັດຕັ້ງເຜີຍແຜ່ໃຫ້ມີຄວາມເຂົ້າໃຈ, ຮັບຮູ້ ເພື່ອເປັນບ່ອນອີງໃຫ້ແກ່ບັນດາກະຊວງ, ອົງການຂັ້ນສູນກາງ ແລະ ທ້ອງຖິ່ນໄປຈັດຕັ້ງຜັນຂະຫຍາຍໃນແຕ່ລະສົກງົບປະມານໃຫ້ມີປະສິດທິພາບ. ອັນນີ້ເປັນໜ້າທີ່ຂອງກະຊວງພາຍໃນ ລັກສະນະມະຫາພາກ. ອັນທີສອງ ກະຊວງພາຍໃນຕ້ອງຊຸກຍູ້ຕິດຕາມ ແລະ ກວດກາການຈັດຕັ້ງປະຕິບັດການສອບເສັງເຂົ້າເປັນລັດຖະກອນໃໝ່, ກໍຄືການບັນຈຸລັດຖະກອນຢູ່ໃນບັນດາກະຊວງ, ອົງການຂັ້ນສູນກາງ ແລະ ທ້ອງຖິ່ນ ໃນແຕ່ລະສົກງົບປະມານໃຫ້ມີຄຸນນະພາບ. ອັນນີ້ເປັນໝາຍຄວາມວ່າຕົວເລກທີ່ລັດຖະບານອະນຸມັດໃໝ່ນີ້ ຫຼັງຈາກແຈກຢາຍໄປແລ້ວ ຈະຕ້ອງມີການຈັດຕັ້ງສອບເສັງຕາມຄຳແນະນຳຫັ້ນ, ຕາມລະບຽບການ, ຕາມຫຼັກການເທົ່ານັ້ນ. ກະຊວງພາຍໃນນີ້ຈະມີການຊຸກຍູ້ກວດກາຂຶ້ນນັ້ນນະ. ອັນທີສາມ ກະຊວງພາຍໃນນີ້ຈະປະສານສົມທົບ ແລະ ຊຸກຍູ້ບັນດາກະຊວງ, ອົງການຂັ້ນສູນກາງ ແລະ ທ້ອງຖິ່ນນີ້ ຄົ້ນຄວ້າປັບປຸງກົນໄກ ແລະ ລະບົບການສອບເສັງ ເພື່ອຫັນເປັນທັນສະໄໝ, ຮັບປະກັນຄວາມສະເໝີພາບ, ໂປ່ງໃສ, ຄວາມຍຸຕິທຳ ແລະ ກໍຕ້ອງຕີຖອຍໃຫ້ໄດ້ ກ່ຽວກັບການສອບເສັງ, ການເລືອກເຟ້ນເຂົ້າລັດຖະກອນທີ່ບໍ່ຖືກຕ້ອງ ຫຼື ກໍຂາດຄຸນນະພາບ. ໝາຍຄວາມວ່າໃນຕໍ່ໜ້ານີ້ ບັນດາກະຊວງນີ້ຕ້ອງຄົ້ນຄວ້າລະບົບການສອບເສັງ, ໃຊ້ລະບົບ ICT ເຂົ້າມາຊ່ວຍ. ຖ້າຫາກເຮັດຄືແຕ່ເກົ່າມາຫຼັງນີ້ ຖືວ່າກໍມີຄວາມຫຍຸ້ງຍາກທີ່ຈະເປັນຄວາມເປັນຈິງ, ໃຫ້ຄວາມເປັນທຳໃຫ້ແກ່ຜູ້ທີ່ມາສອບເສັງ. ມັນຕ້ອງໃຊ້ລະບົບທີ່ທັນສະໄໝເຂົ້າມາ. ອັນນີ້ເປັນໜ້າທີ່ຂອງກະຊວງພາຍໃນໂດຍສັງເຂບ.